ຊື້ຕຳໝູ່ຄື ເກົ່າ. ຈັກໜ້ອຍໄປເບິ່ງ. ມາສະແກນຈ່າຍກ່ອນ. 6,511,000 ແຕ່ວ່າເພິ່ນຫຼຸດໃຫ້ 6,500,000. 6 ລ້ານ 6,500,000 ນີ້ເດີ ກີບ. ຄ່າເດີ ນີ້ໆ ທາງນີ້. ໂອເຄ ເຫັນແລ້ວ. ຊ່າງນີ້ເອົາ ເອົາໃບຊ່າງເດີ ເອົາໄປສູ່ກັນກິນນະ. ພໍແລ້ວຕິ. ເຈົ້າເອົາອີ່ຫຍັງກໍໄດ້ ແມ່ນ້ອງຈັນທະນາ ເຈົ້າເລືອກເລີຍ. ເຂົ້າຜັດບໍ່? ເອົາໄໝ? ໄດ້ເຂົ້າຜັດເບິ່ງນີ້ ນ້ອງນີ້ເບິ່ງນີ້. ເຂົ້າຜັດ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາກະຢູ່ໃນຮ້ານພີ່ນ້ອງເນາະ ເພາະວ່າທາງທີມງານເຮົາກະຊິມາສັ່ງສັງກະສີ ຫຼືວ່າຫຼັງຄາໃຫ້ນ້ອງຈັນທະນາພີ່ນ້ອງເນາະ. ລາຄາເທົ່າໃດ ດຽວໄປເບິ່ງກັນພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າພີ່ນ້ອງ. ເບື້ອງເລິກເບື້ອງຫຼັງພີ່ນ້ອງອາດຊິບໍ່ຮູ້ ແຕ່ວ່າເຮົາກໍຍັງສູ້ຢູ່ພີ່ນ້ອງເອີຍ. ແຕ່ວ່າກັນເນາະ ທາງນອກທີ່ເຮົາເຈີມາກໍຫຼາຍເລື່ອງຫຼາຍລາວ ໂດຍ ກໍຊິເວົ້າໃນຄລິບກໍບໍ່ໄດ້ພີ່ນ້ອງເນາະ ແຕ່ວ່າເຮົາກໍສູ້ຄືເກົ່າຫັ້ນແຫຼະພີ່ນ້ອງເອີຍ ເຮັດຄລິບຄືເກົ່າ ທຳງານຄືເກົ່າ ທຳງານຕໍ່. ມື້ນີ້ພໍດີ ທາງພໍ່ແມ່ກໍຈ່ອຍຢູ່ພີ່ນ້ອງເອີຍ. ທາງເຮົາກໍຄືຮູ້ ບໍ່ໄດ້ຫຼັບບໍ່ໄດ້ນອນແລ້ວເມື່ອຄືນ ບໍ່ສະບາຍໃຈໜ້ອຍໜຶ່ງພີ່ນ້ອງເນາະ. ໄປ ໄປຫາເພິ່ນກ່ອນພີ່ນ້ອງເອີຍ. ໄປສັ່ງຫຼັງຄາໃຫ້ ອັນນ່າ ຂອງຈັນທະນາເນາະ ເພິ່ນຂຽນລາຍການໃຫ້ກໍຫຼາຍເຕີບພີ່ນ້ອງເນາະ. ໂດຍ ພໍດີອ້າຍແດງເພິ່ນແທກອີ່ຫຍັງຮຽບຮ້ອຍເນາະ ຕອນນີ້ເຮົາກໍຊິມາສັ່ງຫຼັງຄາໃຫ້ເພິ່ນກ່ອນ. ໂດຍ ໄປ ໃຫ້ປິດຈົບ. ຮັລໂຫຼ ຂຽນບິນໃຫ້ແດ່. Hello ສັງກະສີ what's up? Handsome, handsome. ຂຽນບິນ. ສັງກະສີບໍ່? ສັງກະສີ ຍາວຫຍັງວະ 4 ແມັດ 20 ນີ້ ເຈັດແຜ່ນ. ເຈັດແຜ່ນບໍ່? ເຈັດແຜ່ນ ແລ້ວກະຍາວ 4 ແມັດ 10 ເຈັດແຜ່ນ. ແລ້ວກະຂອບຂ້າງ ຂອບຂ້າງສອງອັນ 4 ແມັດ 20. ສອງອັນບໍ່? ແມ່ນ ສອງອັນ 4 ແມັດ 20 ສອງອັນ ແລ້ວກະຂອບຂ້າງຍາວ 4 ແມັດ 10 ສອງອັນ. ບັດນີ້ລົບໜ້າ ຮູ້ຈັກບໍ່? ລົບທາງໜ້າ ລົບເບື້ອງເທິງຫັ້ນແຫຼະ ລົບ ບໍ່ ລົບທາງໜ້າ ລົບທາງໜ້າ ນະ ລົບທາງໜ້າ ບໍ່ແມ່ນລົບທາງເທິງເດີ ລົບທາງໜ້າ. 6 ແມັດ ໜຶ່ງແຜ່ນ. ຕະປູມີບໍ່? ປູບໍ່? ຕະປູຕອກ ຕອກສັງກະສີແມ່ນ. ມີ ເອົາເປັນຖົງບໍ່? ໂລ ເອົາ 12 ໂລ 12 ຖົງ 12 ໂລເນາະ. ແມ່ນ 12 ຖົງນີ້ມັນບໍ່ຮອດເດ້ 12 ໂລ ບໍ່ຮອດ ເອົາຈັກ 10 ກໍໄດ້. 10 ຖົງ 10 ໂລ 10 ໂລ ໂດຍ ໂອເຄ ໝົດແລ້ວ. ບັດນີ້ ຫຼາຍໂພດເດ້ 10 ໂລ ຫຼາຍໂພດບໍ່? ຈັ່ງວ່າເດ້ ເຮົາຂຽນນີ້ເປັນຖົງອັນນີ້ ຖົງໜຶ່ງມັນຖືກຈັກໂລ? ມັນບໍ່ຮອດໂລ ແລ້ວເຈົ້າມີເປັນຖົງຕົວະ? ຂາຍເປັນໂລຕິ ລາວມີເປັນໂລ ລາວມີເປັນສອບ ເປັນຖົງ ຖົງໜຶ່ງສ່ຳ 8 ຂີດ 9 ຂີດນີ້ 8 ຂີດ 9 ຂີດ ພໍດີແລ້ວ. ເຮືອນຫຼັງໜຶ່ງນີ້ຕອກໄດ້ ຄືສັງກະສີນີ້ໃຊ້ຈັກໂລ? 10 ໂລ. ສ່ຳທີ່ເຮົາເຊັນ ສ່ຳທີ່ເຮົາສັ່ງນີ້ນະ ສັງກະສີນີ້ ສ່ຳເຮົາສັ່ງສັງກະສີນີ້ ຕອກຈັກໂລ ໃສ່ເຫຼັກຕະປູ? ຢ້ານມັນເຫຼືອຫັ້ນນະ ຢ້ານມັນເຫຼືອ ຕົວຢ່າງວ່າເຫຼືອນີ້ ມາສົ່ງໄດ້ບໍ່? ມາສົ່ງບໍ່? ໂດຍ. ຢູ່ບ່ອນໃດ? ຈັກໜ້ອຍໃຫ້ຈຸອ້າຍໄປສົ່ງສັງກະສີ ແລ້ວຊິຮູ້ວ່າບ່ອນໃດບ່ອນໃດ. ຕົວຢ່າງວ່າເຮົາສັ່ງເຫຼັກຕະປູນີ້ມັນເຫຼືອ ເຮົາມາປ່ຽນໄດ້ບໍ່? ໄດ້ ໄດ້. ມາສົ່ງຄືນຫັ້ນນະ ມັນເຫຼືອ. ໄດ້ ໄດ້. ໂອເຄ. ນັ້ນແຫຼະ ເອົາ 10 ໂລຫັ້ນແຫຼະ. 10 ໂລກໍໄດ້. ແລ້ວກໍຕະປູຫົກ 2 ໂລ. ຕະປູແປດ 3 ໂລ. ໂອເຄ ປູນນີ້ບໍ່ມີຢູ່ນີ້ ໄປສັ່ງ ປູນຂຽວ. ປູນຂຽວບໍ່ມີເນາະ. ປູນຂຽວບໍ່ມີ. ຮະ. ປູນແດງ. ໄປຊື້ໃຫ້ໄດ້ບໍ່? ໄປຊື້ໃຫ້. ໄປສົ່ງພ້ອມສັງກະສີເລີຍນະ. ຊື້ບໍ່? ໂດຍ ເຮົາຢາກໄດ້. ແຕ່ວ່າໄມ້ເຊີລາມີຂາຍບໍ່ແຖວນີ້? ແຕ່ນັ້ນລາວບໍ່ມີ. ມີຢູ່ລຸ່ມ ມີກະປູນເລີຍ. ໄດ້ແລ້ວ ເອົາສ່ຳນັ້ນ. ມັນກໍໄດ້. ຄິດລາຄາ. ໄລ່ເລີຍບໍ່? ໂດຍ. ໂດຍ. ເບິດເທົ່າໃດເດ້ບາດນີ້? ສະແກນຈ່າຍ. ມີຄົນໄປສົ່ງບໍ່? ມີ. ໄດ້. ດ່ວນໆນີ້ເດ້ ຈັກໂມງກະວ່າ? ແລ້ວມັນຂ້ອຍໃຫ້ຂ້ອຍໄປສົ່ງເລີຍກໍໄດ້. ໂອເຄ ຢາກໄດ້ໄວໆ. ມາສັ່ງສັງກະສີ ທາງພັດທະນາ ເພິ່ນວ່າຊິໄປສົ່ງເອງ. ຫຼຸດໄດ້ບໍ່ 11 ພັນ? ໄດ້ 6 ລ້ານ 5 ແສນນັ້ນແຫຼະ. ເອີ 6 ລ້ານ 5 ແສນ. ເອົາປີນີ້. ໂດຍ ເອົາລະ. ໂອເຄ. ຕັດສີຫຍັງອະ? ສີຕຳໝູ່ຄືເກົ່າ ຈັກໜ້ອຍໄປເບິ່ງ. ມາສະແກນຈ່າຍກ່ອນ. 6 ລ້ານ 5 ແສນ 11 ພັນ ແຕ່ວ່າເພິ່ນຫຼຸດໃຫ້ 6 ລ້ານ 5 ແສນ. 6 ລ້ານ 5 ແສນ 11 ພັນ. ປູ້ ແຕ່ກ່ອນເຮົາຊື້ບ້ານນ້ອງໃໝ່ພຸ້ນຕັ້ງ 9 ລ້ານ ພີ່ນ້ອງເອີຍ 9 ລ້ານຖ້ວນເລີຍ ນີ້ 6 ລ້ານ. ເພາະວ່າເຮົາຊື້ຊ່ວງນັ້ນຊື້ຫຼາຍນະພີ່ນ້ອງ ເຮືອນນ້ອງໃໝ່ ວ່າເຮືອນນ້ອງເພິ່ນເປັນໂມເດີນ ມັນກໍງ່າຍແດ່ ກໍຫຼຸດຕົ້ນທຶນໜ້ອຍໜຶ່ງ ບໍ່ແມ່ນໜ້ອຍໜຶ່ງດອກ ມັນທັງຫຼາຍ 2 ລ້ານ 5 ພີ່ນ້ອງເອີຍ ຕ່າງກັນ. ໂອເຄ. ໃຫ້ເບິ່ງແດ່. ໂອເຄ ຮຽບຮ້ອຍ ໄປ ໃຫ້ເບິ່ງແດ່ ໂຊແດ່ ໃຫ້ເບິ່ງ 6,500,000 ກີບ ຂາວເດີ ນີ້ໆ ທາງນີ້ ໂອເຄ ເຫັນແລ້ວ ໄປ ບາດນີ້ ເອົານີ້ກໍໄດ້ມັ້ງ ສີນີ້ກໍໄດ້. ເອົາສີນັ້ນແລ້ວມັນງາມ. ລົບຂ້າງ ມັນລົບທາງເທິງ ມັນບໍ່ແມ່ນເປັນຫຼັງນີ້ ມັນເປັນສະໄຕໂມເດີນຫັ້ນນະ. ດຽວໄປເບິ່ງກໍໄດ້. ບໍ່ ບໍ່ ນີ້ບໍ່ແມ່ນ ບໍ່ແມ່ນ ໜ້າຈະເປັນນີ້. ແມ່ນໆ ຕົວນີ້ລົບຂ້າງ ແລ້ວກະລົບໜ້າເດ້. ບໍ່ຮູ້ຈັກເດ້ ລົບໜ້າ ລົບໜ້າຊົງໂມເດີນ. ເຮັດໂມເດີນບໍ່? ລົບທາງໜ້າ. ຮູ້ແລ້ວ. ໂອເຄ ລົບຫຼັງຄາໜ້າຊົງໂມເດີນ. ຊິບອກເຮືອນເດີ ບັດເຈົ້າເຂົ້າໄປບ້ານກະດອນ ມັນມີປະຕູໂຄ້ງແມ່ນບໍ່? ເຈົ້າກໍລ້ຽວໄປຂວາມື ມັນກໍແມ່ນຫຼັງນັ້ນແຫຼະ. ດຽວໄປກໍເຫັນດອກ ຮອດປະຕູໂຄ້ງແລ້ວລ້ຽວ. ເຈົ້າກໍຈອດຢູ່ຫັ້ນແຫຼະ ຄັນຮອດປະຕູໂຄ້ງ ເຈົ້າຈອດ ເຈົ້າກໍແນມເບິ່ງທາງຂວາ ເຈົ້າກໍເຫັນສາກກຳລັງຕັກປຸງປັງປຸງປັງຫັ້ນນະ. ໂດຍ. ໂອເຄ. ອີກສັ່ງ ອີກສັ່ງ ໂທອ້າຍ. ໂດຍ ໂດຍ. ໃຊ້ເບີໂທ. ຈັກໂມງ? ມີເຟສບໍ່? ປະມານ 2 ໂມງນີ້ ຈັກໜ້ອຍຂໍເຮັດໃຫ້ ຂໍໄປສົ່ງເລີຍ. ໂອເຄ. ອໍ. 020 9564 7300. ຊື່ ຊື່ຈິງ. ຈິງ. ແມ່ນ. ຈິງຫະ. ຂາຍບ້ານຫຍັງ? ບ້ານຈຸລາເນາະ. ແມ່ນ. ໝູ່ຂ້ອຍເມືອແລ້ວ. ໄດ້ມາແລ້ວ. ໂອເຄ. ໂອເຄ. ໂທ. ໄດ້ເນາະ ໄດ້ບໍ່? ສະບາຍດີເດີ. ໂອເຄ. ສັ່ງຮຽບຮ້ອຍພີ່ນ້ອງ ແຕ່ວ່າລໍຖ້າໃຫ້ເພິ່ນໄປສົ່ງ. ໂອເຄ ພໍ່ພີ່ນ້ອງເນາະ ມີແຕ່ວ່າທາງທີມງານເຮົາກໍຊິໄປສັ່ງໄມ້ເຊີລາອີກພີ່ນ້ອງເອີຍ. ດຽວໄປເຈີຢູ່ຮ້ານເພິ່ນກ່ອນພີ່ນ້ອງເນາະ ໄປ. ໂອເຄ ພໍ່ພີ່ນ້ອງເນາະ ຕອນນີ້ກໍເດີນທາງມາ ຄືເຫັນເດີພີ່ນ້ອງ ໄມ້ເຊີລາ ແຕ່ວ່າທາງນັ້ນບໍ່ແມ່ນໄມ້ສີແດງ. ຈັກເພິ່ນມັກສີຫຍັງ ໂທຖາມກໍໄດ້. ໂທຖາມວ່າເພິ່ນມັກສີຫຍັງ. ສີນີ້ ສີນີ້ງາມເດ້ ຄືສີໜອງຫານ. ສີງາມ ໜອງຫານງາມ. ຕິດບໍ່? ຕິດຢູ່ແຕ່ບໍ່ຮັບ. ອັນນັ້ນ ໄມ້ເຊີລາມັນມີສີແດງກັບສີເທົາ ແຕ່ວ່າສີຕັບໝູບໍ່ມີ. ເອົາສີໃດ? ຖາມເພິ່ນເບິ່ງ. ສີໃດ? ສີຕັບໝູມີ? ບໍ່ ບໍ່. ເອົາສີແດງບໍ່? ເອົາສີແດງແຫຼະ. ໂອເຄ ສີແດງໜ້າຈະມີຢູ່ ແຕ່ບໍ່ຫຼາຍ. ສີເທົາ ສີຄືເຮືອນໜອງຫານ. ໂດຍ ໂດຍ. ນີ້ເດ້. ສີໃດ? ໃສ່ ເຈົ້າຂອງລາວ ລອງຖາມເພິ່ນຕິ ມັນເບິດສ່ຳນີ້ບໍ່? ເຮັດແນວໃດຊັ້ນ ເນາະ ເພິ່ນໄປສົ່ງບໍ່ໄດ້ມື້ນີ້ ແຕ່ວ່າຊ່າງກໍຕ້ອງການດ່ວນ ອັນເພິ່ນຊິໂບກຫັ້ນນະ. ຕົວໃດເຮັດໄດ້ກໍເຮັດຕົວນັ້ນກ່ອນ ເພາະວ່າບໍ່ມີຄົນສົ່ງເດ້ ຄົນມີແຕ່ພະນັກງານ ມື້ນີ້ມີແຕ່ຄົນດຽວ ແລ້ວກໍເພິ່ນຂັບລົດບໍ່ເປັນອີກນະ. ໂອເຄ. ມີແຕ່ໄປປຶກສາຫາລືກັນ ແລ້ວກໍເຮົາໄປເບິ່ງໄມ້ ສັງກະສີກ່ອນຢູ່ຫັ້ນ. ໂອເຄ ໄປເບິ່ງສັງກະສີກ່ອນກໍໄດ້ ເນາະ. ຈະໂທຫາອ້າຍນົງວ່າເພິ່ນຊິວ່າຈັ່ງໃດ ວາງແຜນນຳກັນ. ຈັ່ງຊິໂທປຶກສາກ່ອນ. ຖາມເພິ່ນແລ້ວເມື່ອກີ້ນີ້ ມີແຕ່ປູນ ບໍ່ມີໄມ້ເຊື້ອລາຢູ່ນີ້ກະ ມັນບໍ່ແມ່ນໃນເມືອງພີ່ນ້ອງເອີຍເນາະ ມັນຫາຍາກແດ່ ມັນມີລຳເລັກລຳນ້ອຍຫັ້ນນະ. ຢູ່ຮ້ານນັ້ນກໍບໍ່ຄົບເລີຍ. ຄັນບໍ່ໄດ້ກໍມື້ອື່ນ ບາງທີກໍມີແຕ່ທາແຕງພຸ້ນແຫຼະເນາະ. ປູນເຕັມຢູ່ນີ້. ສະຫຼຸບເບິ່ງເງິນກ່ອນພີ່ນ້ອງເນາະ ຄັນວ່າເປັນຕາໄດ້ໄມ້ເຊື້ອລາກໍຊິສັ່ງມາແຕ່ທາແຕງຄົບເບິດເລີຍຊະ. ຄັນວ່າບໍ່ໄດ້ກໍແມ່ນວ່າ ອັນ ໃຫ້ເພິ່ນເອົາລົດໄຖມາຊື້ເອົາ. ໃຫ້ບໍ່ມີບໍ່ຊາຍ ເຂົາເຈົ້າມີລົດຕອກໆຢູ່ນີ້. ໂດຍ ຊື້ເອົາຈັກພໍໄດ້ໃສ່ແປ້ນລົມ ພໍໄດ້ມຸງກ່ອນພີ່ນ້ອງເນາະ. ໂດຍ ເພາະວ່າໄມ້ເຊື້ອ ເພາະວ່າຫຼັງຄາເຮົາກຳລັງສັ່ງຢູ່. ເພາະວ່າຫຼັງຄາເຮົາກໍໄດ້ແລ້ວ. ໄປ ໄປ. ມາພີ່ນ້ອງ ເປີດພາບມາຢູ່ທີ່ບ້ານນ້ອງຈັນທະນາພີ່ນ້ອງເອີຍ. ຊື້ຫຍັງບາດນີ້? ປະມານເດືອນໜຶ່ງພໍດີແລ້ວ ເບິດສອງຫຼັງ. ຊື້ຫຍັງ? ເອົາຫຍັງຊ່ອຍອ້າຍນ້ອງມາເຕ້ ຊ່ອຍກັນຄົນລະໄມ້ຄົນລະມື. ມີຫຍັງກິນຊັ້ນ? ນີ້ເດ້ ລູກງົວກໍມີ ນ້ຳຫວານກໍມີ ເຂົ້າປຸ້ນກໍມີ ໄຟກໍມີ ໄຟຫວານໆນີ້ ມາ ມາເດ້ ຖົງລະ 10,000 ກີບນີ້. ຖົງລະ 10,000 ກີບ. ຊ່ອຍແລ້ວກໍໃຫ້ເຂົາເຈົ້ານຳນີ້ ເດ້ ຄົນນັ່ງທາງນີ້. ໃຫ້ເຂົາ ເອົາໄປ ຂອບໃຈ. ໄປກິນນຳກັນເດີ. ກິນນຳກັນ. ເພາະວ່າສ່ວນຍັງມີຢູ່ນະ. ເອົາມາ ແມ່ນ້ອງຈັນທະນາມານີ້. ມາ ມາ ມາເອົາເດີລູກ ມາ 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 ນີ້ເດ້. ມາ ຫຼາຍ ນີ້ເດ້ ໝາກໄຟຫວານ ມີສິດໜຶ່ງ. ມາ ມາ ມາ. ໃສ່ອີກ ຍັງອີກເດ້ ເອົາ ໂຊກໆເຊົາໆນະ ແມ່ນ້ອງຈັນທະນາ. ເຊົາໆ ຍັງມີຫຼາຍນີ້ເດ້. ໃຊ່ ຄອບຄົວດຽວ. ເຈົ້າຊິເອົາຫຍັງ ເອົາໄໝ? ເອົາໄປໃຫ້ຊ່າງເດີ. ເອົາໃຫ້ຊ່າງແດ່. ເອົາ ອ່ະ ເອົາໄປໃຫ້ຊ່າງເດີ. ຊ່າງນຳນີ້. ເອົາໄປສູ່ກັນກິນນະ ພໍແລ້ວຕິ. ເຈົ້າເອົາຫຍັງກໍໄດ້ ແມ່ນ້ອງຈັນທະນາ ເຈົ້າເລືອກເລີຍ. ເຂົ້າຜັດບໍ່? ເອົາໄໝ? ໄດ້ເຂົ້າຜັດເບິ່ງນີ້ ນ້ອງນີ້ເບິ່ງນີ້. ເຂົ້າຜັດ ຈັບເອົາ. ເຂົ້າປຸ້ນເດ້ ມາເຂົ້າປຸ້ນເນາະ ເຂົ້າປຸ້ນກໍມີ ເຂົ້າປຸ້ນ. ເອົາລົດຊອງກໍໄດ້. ເດ້ ເພິ່ນເອົານີ້ກໍໄດ້. ເອົາວຸ້ນບໍ່? ເອົາວຸ້ນຈັກອັນ ເອົາວຸ້ນ? ເອົາ ເອົາລົດ ເອົາລົດ. ຈັກອັນເອົາວຸ້ນນ້ອງ? ໃຈ. ນີ້ເຂົ້າປາດບໍ່? ເຂົ້າປາດຢູ່ນີ້ ເຂົ້າປາດ. ສະບາຍດີເດີ. ປາດຍັງກ່ອນ. ລືມສະບາຍດີ. ເປັນບໍ່ສະບາຍບໍ່? ຄືກັນ. ເອົາອີກອັນໜຶ່ງໃຫ້ເພິ່ນກໍໄດ້. ເອົາຈັກຈອກ? ເອົາຈັກຈອກ? ເອົາສອງບໍ່? ຄືບໍ່ເອົາຫ້າຈອກ? ໂອ້ຍ ສ່ຳນີ້ກໍຫຼາຍເຕີບເລີຍ. ໂອ້ຍ ເນາະໆໆ ເອົາ ແມ່ບໍ່ກິນກໍໄດ້ ພໍແລ້ວ ເອົາທີ່ລ້າງ ທີ່ລ້າງນີ້ ເອົາ. ເທົ່າໃດອ້າຍ? ກຳລັງ 90. ກຳລັງ 90. ຕຳຫຼວດແສນລະໜ້ອຍ ອັນໜຶ່ງໜ້ອຍ. ໄດ້ ໄດ້ກັນ ເອົາ. ນີ້ແສນໜຶ່ງ. ຂອບໃຈເດີ ໂດຍ ຢູ່ດີມີແຮງ ໂດຍ ໂດຍ ເດ້ ພີ່ນ້ອງເອີຍ ເຮືອນກະປະມານນີ້ ປະໂທ ໂດຍ ໂດຍ ສະບາຍດີເດີ ກຸຣ ໂດຍ ສຸດຍອດ ສຸດຍອດຫຼາຍ ໂດຍ ໂດຍ ໂອ້ໂທ້ ຄັກໆ ພີ່ນ້ອງ ໂອເຄ ພໍ່ພີ່ນ້ອງເນາະ ທາງບ່າວເຈັບ ແລ້ວກໍບ່າວເມກໄປສັ່ງຫຼັງຄາ ແຕ່ວ່າຖ້າໃຫ້ທາງອ້າຍເພິ່ນມາສົ່ງ ພີ່ນ້ອງເນາະ ແຕ່ວ່າທາງບ່າວເຈັບ ແລ້ວກໍບ່າວເມກກໍມາຖ່າຍຢູ່ນີ້ກ່ອນ ພີ່ນ້ອງເນາະ ກໍປະມານນີ້. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນ FC ທຸກໆທ່ານທີ່ເຂົ້າມາໃຫ້ກຳລັງໃຈຕະຫຼອດມາ ແລ້ວກໍບໍ່ຖິ້ມບໍ່ປະເນາະ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກຄົນເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງເບິດສູ່ຜູ້ສູ່ຄົນ. ສາທຸ ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ ສະບາຍດີເດີ. ບໍ່ສະບາຍປານໃດສອງຄົນພີ່ນ້ອງເອີຍ ເປັນໄຂ້ ມື້ວານກໍບໍ່ໄດ້ກິນເຂົ້າເລີຍ ນອນເລີຍພີ່ນ້ອງເອີຍ. ໄປ ວ່າກັນ.